ແບບນີ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກາບສະບາຍດີເມິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍພາເອື້ອຍເຂົ້າໄປສວນສາລີ ຫຼືວ່າສວນຖົ່ວດິນ ຊິມາຫຼົກຖົ່ວດິນມື້ນີ້ໃຫ້ມັນແລ້ວເລີຍເນາະ ເພາະວ່າເຮົາຫຼົກຄັ້ງກ່ອນຫັ້ນຍັງບໍ່ແລ້ວ ມື້ນີ້ໃຫ້ມັນແລ້ວ ແລ້ວກໍຊິເກັບເຖິງສາລີພ້ອມເນາະ. ແລ້ວເຮົາຊິບໍ່ຫຼາຍຢາຍຫ່າງ ມາແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາເນາະ. ເອື້ອຍເພິ່ນໃສ່ແພຢາງຂ້າງນອກອີກປົກກະພາ ເພາະວ່າໃນກະພາຫັ້ນມີເຂົ້າປາອາຫານເຮົາຖື. ເບິ່ງໝາກເດື່ອ ມີໝາກສຸກຢູ່ບໍ່? ຫວານເດ້ ໝາກເດື່ອຕົ້ນອັນນີ້. ຄັ້ງກ່ອນເນາະ ເອື້ອຍຂຶ້ນມາເກັບແລ້ວ ເຮົາກິນຫວານຄັກຫວານແນ່. ຄ່ອຍຂຶ້ນຄ່ອຍໄປ. ນີ້ໝາກສີແດງໆ ຄັນໂຕສີຂຽວໆຫັ້ນບໍ່ຫວານປານໃດ. ບໍ່ມີແລ້ວ ເຂົາເຈົ້າເກັບແລ້ວ. ອີກຢ່າງກະມີກະຮອກກະແຕລົງມາກິນ. ເກັບໄດ້ສາມໜ່ວຍ. ຮອດແລ້ວສວນ. ສາລີຢູ່ນີ້ກະໃກ້ຊິເບິດແລ້ວ ເຮົາເອົາເນາະ. ໂຕສວນຢູ່ລຸ່ມຫັ້ນ ເຮົາຍັງບໍ່ທັນເອົາ. ລົງໄປເອົາຢູ່ລຸ່ມຈັກໜ້ອຍນີ້. ໝາກຖົ່ວກະເຫຼືອບໍ່ຫຼາຍ ຊິຫຼົກໃຫ້ມັນເບິດເລີຍ. ເອົາຜ້າຢາງນີ້ປົກໄວ້ຢູ່ນີ້ ເພາະວ່າເຮົາຊິໄວ້ເຄື່ອງຢູ່ນີ້. ເອົາໃບໄມ້ມາປົກໄວ້ ເຕັງໄວ້ ເພື່ອບໍ່ໃຫ້ຜ້າຢາງເຮົາມັນປິວ. ເອົາກະພາມາຕັ້ງໄວ້. ກະພານີ້ນີ້ເຮົາໃຊ້ ໂອ້ ຢາງມັນອອກ. ອັນນີ້ເຂົ້າ ກະພານີ້ເອົາອອກເລີຍຊະ ປະແຕ່ເຂົ້າກັບນ້ຳຢູ່ນີ້ ໄວ້ແບບນີ້. ກະທົງປະ ໂອເຄ ສະບາຍໃຈແລ້ວບັດນີ້. ເຮົາຫຼົກມື້ນີ້ນີ້ບໍ່ໄດ້ສ່ຳໂຕມື້ກ່ອນນັ້ນ ຕາມເຮົາສັງເກດເບິ່ງ. ເພາະວ່າເບື້ອງນີ້ນີ້ນ້ອງແຍກເປັນຜູ້ປູກ ເບື້ອງທີ່ນ້ອງແຍກປູກຫັ້ນ ໝາກມັນສັ້ນໆ ສົງໄສບໍ່ຖືກວັນ ທີ່ນ້ອງແຍກປູກແບບວ່າມັນດົກເນາະ. ເບື້ອງເທິງນີ້ຂ້ອຍປູກ ເບື້ອງຂ້ອຍປູກກໍບໍ່ດົກປານໃດ ແຕ່ວ່າກໍໄຄແນ່ກວ່າເບື້ອງທີ່ນ້ອງແຍກປູກ. ຂະໜາດຕົ້ນງາມແລ້ວໄດ໋ນີ້ ເບື້ອງທີ່ນ້ອງແຍກປູກນະ ມັນມີໝາກຢູ່ ແຕ່ວ່າໝາກສັ້ນໆ ໝາກບໍ່ຍາວ. ອັນນີ້ແຫຼະ ຄັນເຮົາວ່າບໍ່ເຊື່ອຖືຕາມວັນກໍບໍ່ໄດ້. ເຮົາສອງຄົນກັບນ້ອງແຍກ ເຮົາປູກໝາກຖົ່ວ ເພາະວ່າເອື້ອຍນີ້ເພິ່ນປູກສາລີນະ ສາລີບໍລິເວນນີ້ນີ້ເອື້ອຍເບິດເນາະ ປູກ. ພວກເຮົາກໍບໍ່ໄດ້ປູກ ມີແຕ່ເພິ່ນປູກ ເຮົາມີແຕ່ປູກຖົ່ວດິນນະ. ເຮົາຫຼົກແລ້ວ ມີແຕ່ເຮົາຂົນປະບ່ອນດຽວ. ເຮົາກອງໄວ້ສອງກອງ ມັນແຕ່ຊິນັ່ງປິດ. ອົາກະພາມາຕັ້ງຢູ່ກາງເລີຍ. ມື້ວານມື້ຊືນນີ້ກໍເອື້ອຍຂຶ້ນໄປຫຼົກອັນຖົ່ວດິນທີ່ແມ່ປູກໄຮ່ໃກ້ບ້ານຫັ້ນ. ດົກຢູ່ບໍ່ໝາກຢູ່ຫັ້ນ? ບໍ່. ຂອງແມ່ແຫ້ງຄັກ ຫຼືວ່າຍ້ອນດິນບໍ່ງາມບໍ່? ຍ້ອນອັນນັ້ນ ແບະມັນກິນ ຊິກິນຕະຫຼອດ. ແບະກັດມາກິນໃບຕະຫຼອດ ເຮັດໃຫ້ໝາກກໍບໍ່ດົກ. ໃຫ້ລຸງເພິ່ນນີ້ ເພິ່ນເກັບເອົາສາລີເບິດແລ້ວ ບໍ່ວ່າຈະເປັນສາລີ ຫຼືວ່າຖົ່ວດິນ ເພິ່ນເກັບເບິດແລ້ວ. ນີ້ ເຮົາບີບໂຕມັນນຸ້ມນີ້ ເຮົາບໍ່ປິດລົງອັນກະພາເນາະ ໂຕມັນແໜ້ນ ເມັດມັນເຕັມຕຶງ. ບາງໝາກເຮົາກໍຮູ້ເນາະ ນີ້ ຮູ້ແລ້ວມັນບໍ່ເຕັມຕຶງ. ຕອນເຊົ້ານີ້ຝົນຕົກ ແຕ່ວ່າຕອນນີ້ໄຄແນ່ ສ່ວນຫຼາຍນີ້ຕອນແລງໆນີ້ຝົນເຊົາຕົກ ຄິດວ່າຝົນຊິເຊົາຕົກແລ້ວ ໄປມານີ້ຕົກອີກ ຈັກມື້ໃດມັນຊິຢຸດຊິເຊົາ. ປີກ່ອນໆ ເຖິງວ່າຊ່ວງໜ້າຝົນກໍຕາມ ມັນກໍມີບາງວັນນີ້ແດດເດ້ ຕອນແລງມາຕົກ ແຕ່ວ່າປີນີ້ນີ້ຕົກຫຼາຍມື້ຫຼາຍວັນເລີຍ. ຖົ່ວດິນເຮົາໄດ້ແຕ່ສ່ຳນີ້ແຫຼະ. ຫຼຸດກວ່າໂຕມື້ເຮົາມາເອົາທຳອິດ ບໍ່ຮອດເຄິ່ງຊ້ຳ ຄັນເຄິ່ງນີ້ສ່ຳນີ້ ເຄິ່ງກະພາ ອັນນີ້ຫຼຸດໜ້ອຍໜຶ່ງ ບໍ່ຫຼາຍດອກ. ມັນແຕ່ຊິຫັກເອົາສາລີ ເອື້ອຍຂຶ້ນໄປເອົາກະຖົງ. ເຮົາຍ່າງລົງສວນຢູ່ລຸ່ມຫັ້ນ ລົງໄປເອົາສາລີ. ຢູ່ລຸ່ມນີ້ແຫ້ງຫຼາຍ ອັນນັ້ນໜູມາກິນ. ເລືອກເອົາຜັກທີ່ງາມໆ ໂຕໜູຍັງບໍ່ທັນກິນ ພໍໄດ້ເອົາໄປເຮັດເຂົ້າ. ອັນນີ້ຄືຕົ້ນນີ້ນີ້ ມັນກິນເບິດເນາະ ປະໄວ້ຕົວນັ້ນ. ເອົ້າ ຊິຕັດຖິ້ມເລີຍບໍ່? ຕັດຖິ້ມ. ໂອ້ ມັນຍັງໄດ໋ ສາມາດເກັບເອົາໄປລ້ຽງໄກ່ລ້ຽງເປັດ ເພາະວ່າມັນກິນກະບໍ່ເບິດດອກ. ນີ້ໆ ທຸກຄົນເບິ່ງ ຄັນຊິຕັດຖິ້ມກະເສຍດາຍຄືກັນໄດ໋. ນີ້ ປະໄວ້ ເລືອກເອົາໂຕຜັກມັນຍັງບໍ່ທັນກິນ. ປະໄວ້ມື້ໜ້າເນາະ ມາເອົາລ້ຽງເປັດລ້ຽງໄກ່. ອັນນີ້ຕົ້ນໄມ້ທີ່ມີໝາກ ປີກ່ອນໆ ຂ້ອຍກໍເຄີຍມານັ່ງຖ້າຍິງນົກຢູ່ນີ້ ແຕ່ວ່າປີນີ້ບໍ່ມີໝາກ. ພິລຶກພິໂລອີ່ຫຼີ ມັນມາກິນ. ອັນນີ້ໃໝ່ໆ ມັນກິນຄືນນີ້ ຕົວນີ້ນີ້ ນີ້ທຸກຄົນເບິ່ງ ມັນກິນໃໝ່ໆ ນີ້. ໂອ້ຍ ຕາຍ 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 ຫັກເອົາເລີຍນີ້. ສ່ຳນີ້ພໍດີກິນແຊບ ນີ້ ອ່ອນໆ. ຜັກງາມຕົວນີ້. ຂ້ອຍກິນສາລີນີ້ປະມານຜັກໜຶ່ງກະອີ່ມແລ້ວ. ບາງຄົນກິນຈົນຮອດສາມສີ່ຜັກ. ເປືອກນີ້ເຮົາບໍ່ຕ້ອງຈົ່ງຫຼາຍລຶກດອກ ຈົ່ງສ່ຳພໍດີ ປະມານລືບໜຶ່ງສອງລືບ. ຈົ່ງຫຼາຍລືບນີ້ມັນໜັກເກີນໄປອີກ. ເກັບເອົາສ່ຳເຮົາເຮັດກິນອາຫານຕອນທ່ຽງ ຍ້ອນມື້ອຶກໍບໍ່ຄ່ອຍຫຼາຍເນາະ ເພາະວ່າເຮົາເກັບຕະຫຼອດ. ເກັບສາລີພໍດີເຕັມກະຖົງເລີຍ. ຍ້ອນບັງເອີນນີ້ເຮົາຈັບແບບນີ້ແຫຼະ. ມາ ຂ້ອຍຊິເຈະກະຖົງ. ໃຫ້ເອື້ອຍເພິ່ນເຈະກະພາຖົ່ວດິນ. ໄປ ເມືອ ຍ້ອນມາອຶ ຈັບຂຶ້ນໄປເລີຍ. ຕອນນີ້ກໍມາຮອດຖຽງໄຮ່ຂອງລຸງກັບປ້າ. ໂອ້ ໄຟນີ້ຍັງບໍ່ທັນມອດ. ລຸງກັບປ້ານີ້ນອນຢູ່ນີ້ແຫຼະ ຄືນນີ້ ສອງຄືນແລ້ວເຂົາເຈົ້ານອນ. ເອົາໝໍ້ຂອງລຸງກັບປ້ານີ້ໄປລ້າງ ແລ້ວຊິຕົ້ມສາລີໄວ້ກ່ອນ. ຖຽງເຮົາຂ້າງໝໍ້ເພິ່ນກໍມີຢູ່ນີ້ ສະບາຍຢູ່. ເອົາສາລີອອກຈາກກະຖົງອີກ ເພາະວ່າເຮົາຊິເລືອກເອົາຜັກອ່ອນມາຕົ້ມ ຜັກແກ່ເອົາເມືອບ້ານ. ແບບນີ້ອ່ອນແລ້ວ ອັນນີ້ເອົາມາຕົ້ມເລີຍ. ຕົວນີ້ປອກເປືອກມັນ. ເອົາມາຕົ້ມກໍບໍ່ຫຼາຍດອກ ສ່ຳພໍດີເຮົາກິນນີ້ແຫຼະ ຫຼືວ່າເຮົາຕົ້ມເຜື່ອໃຫ້ລຸງປ້າເພິ່ນ ເພິ່ນກຳລັງເສຍຫຍ້າຢູ່. ແຕ່ວ່າຂອງເພິ່ນນີ້ມີທຸກຢ່າງແລ້ວຢູ່ນີ້ ບໍ່ວ່າຈະເປັນສາລີ ເປັນໝາກແຕງກໍມີແລ້ວ ອຶກໍມີ. ອັນນີ້ແຫຼະ ເຮົາເອົາມາຕົ້ມ ໜ້າຈະພໍກິນ. ຖົງປາແດກຂອງລຸງກັບປ້າ. ວ້າວ ສາລີເຂົາເຈົ້າໄວ້ຢູ່ເທິງຖຽງພຸ້ນ ຫຼາຍອີ່ຫຼີ. ນີ້ ຮອດໃຈເບິ່ງນີ້ເລີຍ. ມີແຕ່ແນວພັນແບບນີ້ເນາະ ເພິ່ນປະ. ອັນນີ້ສົງໄສໂຕແນວພັນເພິ່ນຊິປູກປີຕໍ່ໄປ. ເພິ່ນເລືອກເອົາຜັກງາມໆ ເມັດເຕັມຕຶງ. ສ່ວນທີ່ເຫຼືອຫັ້ນນີ້ແມ່ນເອົາໄປກິນ ຫຼືວ່າໄປລ້ຽງໝູລ້ຽງໄກ່. ຫິວເຂົ້າ ເອົາໝາກເດື່ອມາປາດກິນກ່ອນ. ຫວານອີ່ຫຼີ ເສຍດາຍມັນຍັງບໍ່ທັນສຸກແຮງເນາະ. ຄັນສຸກອີ່ຫຼີແລ້ວນີ້ຫວານກວ່ານີ້. ສາລີທີ່ເຮົາຕົ້ມກໍໜ້າຈະສຸກແລ້ວ ອົງອອກ ຊິເຮັດຂອງກິນຕໍ່ອີກ. ນີ້ດາວລະຕຶກະເບເຈຈາ ນີ້ກະເກຍເອົາແຫວກນີ້ກະຕາໃໝ່ໃຫ້ ຕຸກະໄປຕັກ ຕາເກຈາກະກົດຈີ ເຮົາຊິຕົ້ມອັນໝາກແຕງໃສ່ຍອດໝາກອຶ. ຊຸບໜໍ່ໄມ້ ໜໍ່ໄມ້ຕົ້ມສຸກເອົາມາຈາກບ້ານ. ປະຢຳ ປະຢຳແລ້ວກໍຄັກ. ໂອເຄ ດຣະນູນີ້ບາຣເຫັນໜ້າໝົດ. ໄດ້ແຕ່ສ່ຳນີ້ແຫຼະ ສຳລັບອາຫານຕອນທ່ຽງ ຕົ້ມຜັກ ຊຸບໜໍ່ໄມ້ ແລ້ວກະຈີ່ໜັງ ສາລີຕົ້ມ ເຂົ້າກະເຂົ້າທີ່ເຮົາປົນກັບສາລີ ເຂົ້າໜຽວປົນສາລີ. ຕອນນີ້ພວກເຮົາກະມານັ່ງຮ່ວມພານຳກັນກັບລຸງປ້າເນາະ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ຈ້າ. ຣອງນີ້ຈະໜາວກວ່າ ກໍ ໄດ້ກະດາດເຍອະຈິຈ້າ. ຈ້າ ເດີງມັນໄວ້. ມັນກໍລຳເອົາລູກດອງ ລິວາດາ ຄືກະຕັກຈອມ. ກໍໄປໃຫ້ອີກແມ່ກໍເຈັດ ກໍປະແຮກປະຢຳ ອັນນັ້ນເອົາ. ດາກດຸງດົງມັນເຮັດກະຈົກ ເຈົ້າກັນປະແຮກ ອັນໃຈປລິກ. ເອົາລະ ເອົາໃຫຍ່ຫ້ວຍກະຕັກ ດອກ. ຢຳຈັ່ງໃດ ເວດາກວ່າເດ້ມະ ກະເວສັງເຈລີ ຄືຫັກເອົາບິນ ເອົາອີນີ້ກໍເຕັມ ບິນແລ້ວກໍໄປໃຫ້ເດີມຈະຫັກ ເປັນໄງໜໍບິນ ໄປເມືອງດອງ ຈະຄຸຍເອງ ຈະຫັກກະເກລະ ລູກລະບົວກໍຍັງຈະໄມ່ຈັດ. ເຈົ້າກໍເຕີຍ ຈະຫັກກັບແຫວ ອອມແດກກໍເສີຍ ກາດບາມ ມານີ້ບາມ ບາມ ກັງກະຍັງ ກະຈຳນີ້ກະຕັດ ຫ້າມຕະມານຈ້າ ກະກັນກະຍັງແຕ່ອ່ານ ໂອ້ຍ ກະຍັງ ກະກັນມັນກໍມາສະບົມໝົດ ກະມາກະອ່ານດາເຕເຕ ກະອັນນີ້ເອວລະຕາຕາມຕັງກະດາ ແວຈຸພັກ ນີ້ດຽວບ້ານພັກ ມັນພັກ ຈ້າງກໍຄືກະຕັກກະ 4 ໂມງ ຈ້ອ ໄປຕັກມາເພື່ອ ໜູນຈຳແກ່ນຍາຈິມຍັບ ພັກໄວ້ອອສນອກແບບປາກາດ ນີ້ກໍວ່າເຮົາເອົາລົງ ຈ້າ ຢ່າຍາມານີ້ກະຄັງ ອຳເພີປະຢຳກໍເທົ່າໄຫຼ ແປກເວີບໍ່ນ້ຳໝົດ ໄມ່ຈ້າໝົດ ຈ້າ ຄວາມຕົກໃຈມັນອອກ ມັນເຈແວໝົດ ຈິມາເລັກໝົດ ໝົດອາລົມເດີມ ເພິ່ນຍັງຕັດເຈີຈານ ແກເອົາງາຍາກະອຽງຈຸດອງລະ ບໍ່ຢາກແອວ ດຽວກະຍາຊອລໝົດ ເດ ມັນເອົາຕະຕຳ ຢາກະຈະໄປກະດອງ ກິນເຂົ້າແລ້ວກິນສາລີອີກ. ດັກຫຍັງຍັງ ກິນແລ້ວກູຢາກກະແວຢາກ ໂອ້ຍ ຄືອັດໄງ ຄືຈະໄປນູນລະ ຕະກະ 5 ໂມງແດ່ ມາໄມ່ເຈີ ມາປລອມ ມາກໍເລີຍຈອງ ມັນແດ່ກໍຕັກ ຕອນນີ້ຂ້ອຍກັບອາເອື້ອຍກະຊິກຽມເຄື່ອງຂອງ ພາກັນກັບບ້ານ. ອັນນີ້ໝາກແຕງທີ່ລຸງກັບປ້າເພິ່ນໃຫ້ ສອງສາມໜ່ວຍ ສີ່ຫ້າໜ່ວຍ ຫ້າໜ່ວຍ ເພິ່ນໃຫ້ ເພາະວ່າສວນຂອງພວກເຮົາຫັ້ນບໍ່ຄ່ອຍມີໝາກແຕງ ມີແຕ່ໝາກອຶກັບໝາກຖົ່ວ. ເດີນທາງກັບແລ້ວ ລຸງກັບປ້າອອກໄປເສຍຫຍ້າໄຮ່. ນີ້ ກະທົງນີ້ຂ້ອຍປົກເລີຍ ເສື້ອກັນຝົນ ມັນຈຶ່ງບໍ່ປຽກ. ເອົາ ສຳລັບຄລິບນີ້ກະຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າບໍ່ຢາກພາດຜົນງານການເຄື່ອນໄຫວຂອງພວກເຮົາ ກໍຢ່າລືມກົດໄລ, ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ແລ້ວສຸດທ້າຍນີ້ ຢາກໃສ່ພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ, ຢ່າເຈັບຢ່າຈົນ, ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂໍຂອບໃຈຫຼາຍໆເນາະ. ບາຍ ພໍ້ກັນຄລິບຕໍ່ໄປ.